ສະບາຍດີທຸກຄົນ, ພໍ້ກັບບ່າວສັນຄືເກົ່າ. ມື້ນີ້ບ່າວສັນໄດ້ມີໂອກາດເຂົ້າໄປຕະຫຼາດຊຸມຊົນຢູ່ເຂດຊົນນະບົດເຮົາເນາະ. ອອກໄປແຕ່ເຊົ້າໆ ພີ່ນ້ອງເອີຍ, ຝົນຕົກລັດທາງປຽກເບິດ, ບໍ່ມີລົດໃຫຍ່ຄືໝູ່ ກໍຕ້ອງໄດ້ຂີ່ລົດແບບນີ້ແຫຼະພີ່ນ້ອງເອີຍ. ເຈເປັນລົດສາມລໍ້ ເປັນລົດຮ້າງໆ ມູນພໍ່ມູນແມ່ໃຫ້ມາ. ຈຸດປະສົງໄດ້ໄປມື້ນີ້ແມ່ນເພື່ອຫາເລາະຊື້ແນວຢູ່ແນວກິນ ອາຫານທຳມະຊາດບ້ານນາເຮົາ ຢູ່ຕະຫຼາດຊຸມຊົນ ຫ່າງຈາກບ້ານປະມານ 10 ກວ່າກິໂລນີ້ແຫຼະພີ່ນ້ອງ. ດົນໆເທື່ອໄດ້ມາຕະຫຼາດຊຸມຊົນເທື່ອໜຶ່ງ ກໍຊິໄດ້ຈັດໜັກຈັດເຕັມແຫຼະແຜນ. ຮອດຕະຫຼາດແລ້ວພີ່ນ້ອງ, ຕັດພາບມາ ເຂົ້າມາທາງໃນຕະຫຼາດເລີຍ ເພາະວ່າມັນສ່ວນຫຼາຍມັນຊິຢູ່ເປັນໂຊນເປັນໂຊນ, ໂຊນເສື້ອຜ້າ ແລ້ວກໍໂຊນຂາຍເຄື່ອງຍ່ອຍ. ເຂົ້າໄປທາງໃນແມ່ນໂຊນອາຫານ ຫຼືວ່າອາຫານສົດ. ຕະຫຼາດຊຸມຊົນນີ້ແມ່ນຢູ່ເມືອງສະໜາມໄຊ ຢູ່ອັດຕະປືລາວໃຕ້ເຮົາເອງ. ນີ້ຈະແມ່ນໂຊນຂາຍຜັກເນາະ, ມີໝາກເລັ່ນ ໝາກພິກ ມີໝາກຖົ່ວ ມີຜັກກາດຂິວ ຜັກກາດ ຜັກບົ້ງ ສາລະພັດປະໂຫຍດ ມີຄົບບ່ອນດຽວ ໝາກກ້ວຍ ໝາກມ່ວງນ້ອຍ. ສ່ວນໃຫຍ່ແມ່ນເປັນຜັກທຳມະຊາດເນາະ, ເຮົາໄດ້ປູກເອງ ເປັນຜັກອໍແກນິກ, ເຮົາບໍ່ຄ່ອຍໄດ້ນຳເຂົ້າຈາກເຂດອື່ນນັ້ນແຫຼະ. ຊິນຳເຂົ້ານີ້ແມ່ນຄືຜັກກະຫຼ່ຳ ຜັກກາດຂາວຈັ່ງຊີ້ ເພາະວ່າເຂດເຮົາມັນເປັນເຂດອາກາດຮ້ອນ ເຮົາຊິປູກບໍ່ໄດ້ເນາະ, ສ່ວນໃຫຍ່ມັນຊິຢູ່ປາກຊ່ອງແດນໜາວພຸ້ນເດີ. ຍ່າງໄປຍ່າງມາກໍມາຮອດໂຊນຊີ້ນໝູພີ່ນ້ອງ. ໂຊນຊີ້ນໝູສ່ວນໃຫຍ່ໝູນີ້ແມ່ນເຮົານຳມາ ຫຼືວ່າເຮົານຳເຂົ້າມາຈາກຟາມ, ຟາມແມ່ນຟາມຢູ່ບ້ານເຮົາເອງຫັ້ນແຫຼະ. ມື້ນີ້ຮູ້ສຶກວ່າບໍ່ຢາກຄຶກຄື້ນຄືຫຼາຍວັນຜ່ານມາເນາະ. ຊີ້ນໝູບ້ານເຮົານີ້ ເວົ້າເລື່ອງລາຄານີ້ແມ່ນປະມານ 95,000 ກີບຕໍ່ກິໂລເນາະ ຫຼືວ່າ 90,000 ກີບ. ນີ້ມາຮອດໂຊນປານີ້ ປາສ່ວນຫຼາຍມັນຊິແມ່ນປາທຳມະຊາດເດີພີ່ນ້ອງ, ປາເຊເຮົາເອງ, ບໍ່ຄ່ອຍມີປາທີ່ວ່າເຂົານຳເຂົ້າຈາກຖິ່ນອື່ນດອກ. ນີ້ ມີຂຽດນ້ອຍ ຂຽດ ໂອ້ຍ ອາຫານບ້ານໆແບບນີ້ແຫຼະ ບ່າວສັນມັກແຮງຂະໜາດແນວນີ້. ໄດ້ຂຽດມາແບບນີ້ ເຮັດປົ່ນ ໂອ້ຍ ປົ່ນລວກຜັກຈ້ຳແຈ່ວ ຄັກສຸດແລ້ວພີ່ນ້ອງ. ນີ້ມີປາດຸກ ມີປານິນເດ້. ປາສ່ວນຫຼາຍນີ້ແມ່ນບໍ່ຄ່ອຍຫຼາຍເດີ ເພາະວ່າຊ່ວງນີ້ອາກາດແດ່. ບ່າວສັນຍ່າງໄປຍ່າງມາ ກໍເລີຍບໍ່ຈັກຊິຊື້ຫຍັງພີ່ນ້ອງ, ກໍເລີຍໄດ້ຊື້ປາ ປາກັບຂຽດນ້ອຍ ຊື້ເມືອເຮັດປົ່ນ. ໄດ້ຍ່າງເຂົ້າມາໂຊນນີ້ກໍແມ່ນໂຊນອາຫານທີ່ວ່ານຳເຂົ້າຈາກຕ່າງປະເທດເນາະ, ສ່ວນຫຼາຍແມ່ນປະເທດໄທເດີ ເຊັ່ນວ່າພວກໄກ່ ໄກ່ພັນ ພວກລູກຊີ້ນຕ່າງໆຈັ່ງຊີ້ ສ່ວນໃຫຍ່ແມ່ນຢູ່ບ້ານເຮົາບໍ່ຄ່ອຍໄດ້ຜະລິດດອກພີ່ນ້ອງ. ນີ້ບ່າວສັນໄດ້ຊູມເຄື່ອງເສື້ອຜ້າໃຫ້ເບິ່ງເນາະ, ເສື້ອຜ້ານີ້ສ່ວນໃຫຍ່ເຮົານຳເຂົ້າຈາກຕ່າງປະເທດຫັ້ນແຫຼະ, ສ່ວນຫຼາຍມີແຕ່ໄທກັບຫວຽດນາມ ເພາະວ່າມັນໃກ້ຊາຍແດນແດ່ເນາະ. ສ່ວນໃຫຍ່ຢູ່ປະເທດລາວນີ້ແມ່ນເວົ້າເລື່ອງວ່າປະເພດຂາຍເຄື່ອງຂະໜາດໃຫຍ່ນີ້ມີແຕ່ຄົນຕ່າງປະເທດເດີ ເຊັ່ນວ່າພວກຫວຽດນາມບໍ ຫຼືວ່າຄົນຈີນຈັ່ງຊີ້ ເຮົາຊິເຫັນຫຼາຍ. ແຕ່ວ່າຄົນລາວເຮົາເອງນີ້ ສ່ວນໜ້ອຍຊິໄດ້ເຫັນເນາະ, ສ່ວນໜ້ອຍຊິໄດ້ເຫັນ. ນີ້ຊິແມ່ນເຂດນອກເນາະ, ໂຊນເຂດນອກ. ນີ້ ເຂດນອກນີ້ແມ່ນເຂົາເຈົ້າໄດ້ຂາຍຈັ່ງຊີ້ເນາະ, ຂາຍຊ່ວງເວລາປະມານ 7 ໂມງ 7 ໂມງເຊົ້າຫາ 8 ໂມງເນາະ, ຕັ້ງແຕ່ເຊົ້າຫາ 8 ໂມງຫັ້ນແຫຼະ. ບັດສວຍໆມາປະມານ 8 9 ໂມງກໍຊິໄດ້ເອົາອອກເນາະ, ຊິໄປຂາຍຢູ່ໂຊນໃນເນາະ. ນີ້ຈະແມ່ນຢູ່ນອກເດີພີ່ນ້ອງ. ເອົາ ຈົບເທົ່ານີ້ເນາະ.